ບາຍດີ ສະບາຍດີ. ດຽວມີຈອນນີ້ກັບ ດີເຈດອນລອນນີ້ ດີເຈ ດອນເນາະ. ດຽວມີເຮົາຈະພາໄປຮູ້ຈັກຄົນຄົນໜຶ່ງທີ່ລາວເປັນທັງອາຈານສອນເປີດເພງ ແລ້ວກໍເປັນສອນດີເຈມືໃໝ່ ແລ້ວກໍເຮັດວຽກຢູ່ເບື້ອງຫຼັງຄອນເສີດໃຫຍ່ໆ. ລາວມີຊື່ວ່າ ໂອເລ ວີທີ ເອເລັກໂທຣ. ໂອເຄ ໄປກັນເລີຍ. ສະບາຍດີໂອເລ. ສະບາຍດີ. ສະບາຍດີ. ຕອນແລກກໍໃຫ້ໂອເລແນະນຳຕົວກ່ອນເນາະ. ຊື່ດີເຈໂອເລ ຫຼືວ່າຫົວໜ້າເຜົ່າວີທີເນາະ. ຄືນ້ອງຮູ້ຄ່າວໆມາເນາະ ອ້າຍກໍເປັນທັງອາຈານສອນ ແລ້ວກໍເປັນຜູ້ທີ່ຢູ່ເບື້ອງຫຼັງຄອນເສີດໃຫຍ່ໆ ເກືອບວ່າເປັນເບີຕົ້ນໆຢູ່ໃນລາວເລີຍເນາະ. ຄືນ້ອງຢາກເປັນດີເຈມືໃໝ່ແທ້ ນ້ອງຕ້ອງມີພື້ນຖານຫຍັງແດ່ ແລ້ວກໍກຽມອຸປະກອນຫຍັງແດ່ ໂອເລ? ບໍ່ມີພື້ນຖານຫຍັງກໍສາມາດຮຽນໄດ້ ບໍ່ມີອຸປະກອນກໍສາມາດຮຽນໄດ້ ເພາະວ່າເຮົາຈະມີອຸປະກອນຊັບພອດທຸກຢ່າງ. ຈາກເຈົ້າຮຽນເປັນແລ້ວ ເຈົ້າສາມາດຈະຊື້ນຳຫຼັງໄດ້. ນ້ອງຢາກເລີ່ມເປັນດີເຈນີ້ ນ້ອງຕ້ອງມີອຸປະກອນຕົວໃດແດ່ ໂອເລ ທີ່ແບບເລີ່ມຕົ້ນເຊຟໆ ແລ້ວກໍສຳລັບງົບໜ້ອຍໆ ສຳລັບດີເຈມືໃໝ່? ໜຶ່ງກໍຕ້ອງມີຄອມເນາະ ຄອມແມັກບຸກ ເຮົາກໍເລີ່ມ 2012 ຂຶ້ນໄປກໍສາມາດຮຽນໄດ້. ສອງກໍຕ້ອງແມ່ນຫູຟັງ, ສາມກໍຕ້ອງມີແຟລດໄດຣບ໌ ຫຼືວ່າ USB ກໍສາມາດຮຽນໄດ້. ແລ້ວຖ້ານ້ອງຢາກເປັນດີເຈເນາະ ນ້ອງມາຮຽນນຳອ້າຍນີ້ ນ້ອງຊິໄດ້ຫຍັງແດ່ອ້າຍ? ການມາຮຽນດີເຈເນາະ ໜຶ່ງ ເຮົາຈະຮຽນເລື່ອງຄອມໃຫ້ ທັກສະເລື່ອງຄອມ ພື້ນຖານເລີຍແມ່ນບໍ່? ພື້ນຖານເລີຍ. ສອງມາແມ່ນ ຫຼັງຈາກຮຽນຈົບຄອร์ສຄອມແລ້ວ ເຮົາຊິມາຮຽນ USB ຫຼືວ່າລະດັບໂລກເຂົາເຈົ້າຫຼິ້ນກັນ. ສາມ ເຮົາຈະຮຽນ MC ໃຫ້ເວົ້າ MC ທຸກຢ່າງ ໃຫ້ຈົບທີດຽວເລີຍ ແລ້ວກໍແຄ່ນັ້ນແຫຼະ. ແລ້ວໃຊ້ເວລາດົນປານໃດໂອເລ? ກະຄັນວ່າຄົນທີ່ເອົາໃຈໃສ່ແທ້ກໍປະມານ 3 ອາທິດ 3 ອາທິດກໍຄື 15 ຊົ່ວໂມງ. ຖ້ານ້ອງມາຮຽນນຳອ້າຍເນາະ ນ້ອງຕ້ອງຮຽນນຳອ້າຍດົນບໍ່ ຈຶ່ງໄດ້ໃສ່ເປັນວີທີເອເລັກໂທຣນ ຫຼືວ່າເປັນທີມງານຂອງອ້າຍ? ຄັນວ່າເວົ້າເລື່ອງວີທີເອເລັກໂທຣນນີ້ ແບບວ່າຈະດົນບໍ່ດົນກໍວ່າໄດ້ ຈະດົນກໍວ່າໄດ້ ມັນຂຶ້ນນຳວ່າເຮົາຮຽນແລ້ວເຮົາຝີມືເຮົາຜ່ານຕາມເກນທີ່ອາຈານຕັ້ງໄວ້ວ່າຜ່ານ ແລ້ວເຮົາຈະໄດ້ໃສ່ເລີຍ ບໍ່ໄດ້ຫວງ ບໍ່ໄດ້ກັກອີ່ຫຍັງ. ແຕ່ວ່າຜູ້ໃດທີ່ບໍ່ໄດ້ຮຽນກໍຢ່າໃສ່ເທົ່າເດີ. ດຽວນ້ອງຂໍແອບຖາມໜ້ອຍໜຶ່ງ ຕອນນີ້ລູກສິດອ້າຍໂອເລມີຫຼາຍປານໃດລະ? ນະ ປັດຈຸບັນນີ້ກໍປະມານ 300 ປາຍຄົນ 300 ປາຍຄົນ ເປັນແກ້ງທີ່ວ່າໃຫຍ່ທີ່ສຸດໃນວຽງຈັນ ໃນລາວ. ເປັນເບີໜຶ່ງເລີຍນະເນາະ. ແມ່ນ ແມ່ນ. ເອົາລະອ້າຍໂອເລ ຫຼັງຈາກທີ່ນ້ອງວ່າມາຮຽນນຳອ້າຍແລ້ວຈົບຄອร์ສໄປນີ້ ນ້ອງຊິໄດ້ວຽກເຮັດບໍ່ ຫຼືວ່ານ້ອງຕ້ອງໄປຫາວຽກເອງບໍ່ ຫຼືວ່າເປັນແບບໃດເນາະ? ອັນນີ້ຊິຂໍຕອບໄປເດີ ຫຼາຍໆຄົນທີ່ວ່າເຄີຍຖາມວ່າ ມາຮຽນນຳວີທີເອເລັກໂທຣນແລ້ວຊິໄດ້ວຽກພ້ອມຫັ້ນນະ. ການໄດ້ວຽກຫັ້ນ ຄືຖ້າເຈົ້າຜ່ານເກນມາດຕະຖານຫັ້ນ ເຮົາກໍຊິເບິ່ງວຽກໃຫ້ ແຕ່ວ່າເຮົາບໍ່ໄດ້ຮັບປາກໃຜ ຫຼາຍໆຄົນທີ່ວ່າເຮັດວຽກ ໄດ້ເຮັດວຽກຫັ້ນຫັ້ນນີ້ ບ່ອນນັ້ນບ່ອນນີ້ ແຕ່ວ່າເຮົາຊິເບິ່ງໃຫ້ວ່າຜູ້ໃດຜ່ານເກນມາດຕະຖານ ເຮົາກໍບໍ່ຖິ້ມກັນ ເຮົາສອນເປັນແບບຄອບຄົວ ເລື່ອງວຽກເລື່ອງງານ ເຮົາສົ່ງເສີມກັນ. ສຸດທ້າຍນີ້ນ້ອງກໍຢາກໃຫ້ໂອເລເນາະ ຝາກເຖິງມືໃໝ່ ແລ້ວກໍມືເກົ່າທີ່ຢາກມາຮຽນຫຍັງເພີ່ມເຕີມ ທີ່ສາມາດຕິດຕໍ່ ຫຼືວ່າເຂົ້າມາທາງໃດຂອງອ້າຍໂອເລເນາະ? ສຳລັບມືໃໝ່ເນາະ ທີ່ວ່າ ຄືວ່າມາຕັ້ງໃຈມາຮຽນ ແລ້ວຢາກເປັນດີເຈດັງ ຫຼືວ່າມືເກົ່າທີ່ວ່າຍັງບໍ່ຮູ້ ແລ້ວຢາກມາຮຽນເພີ່ມຫັ້ນນະ ກໍມາໄດ້ເນາະ. ແຕ່ວ່າທຸກສິ່ງທຸກຢ່າງບໍ່ໄດ້ຂຶ້ນນຳອາຈານ ຂຶ້ນນຳຕົວເອງວ່າຕົວເອງຊິມັກຟັງເພງ ມັກຄັດເພງເນາະ ໝັ່ນຊ້ອມ ອັນນັ້ນຂຶ້ນນຳຕົວເອງທຸກຢ່າງ ທີ່ວ່າຊິພາຕົວເອງສູ່ຈຸດສຸດຍອດ ຫຼືວ່າຈຸດສູງສຸດລະດັບເວທີໃຫຍ່ໆ.